ຄືແບບທຳມະຊາດເລີຍນະ. ເພິ່ນຄືອະນຸລັກໄມ້ໄວ້ແດ່ ໄມ້ເປັນລາຄາໄດ໋ ໄມ້ນີ້. ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ ບໍ່ວ່າທາງຝັ່ງລາວຝັ່ງໄທເນາະ ພີ່ນ້ອງເນາະ. ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍເນາະ. ນີ້ຄືບັນຍາກາດແບບວ່າຄ້າຍໆກັບແບບວ່າບ້ານເຮົາເລີຍເນາະ ພີ່ນ້ອງເນາະ. ອັນນີ້ຄືອອກຕ່າງຈັງຫວັດອີ່ຫຼີເລີຍນີ້ເນາະ. ຕົ້ນໄມ້ນີ້ກໍຄືແບບວ່າງາມເດ້ພີ່ນ້ອງ ກໍຄືເພິ່ນອະນຸລັກໄວ້ ຄືມີແຕ່ໄມ້ຫຍັງນີ້ ໄມ້ສັກເດ້ເນາະ. ແມ່ນ. ມີແຕ່ໄມ້ສັກທັງນັ້ນເນາະພີ່ນ້ອງ. ແລ້ວກະຍາມກາງຄືນນີ້ຄືຊິສະຫວ່າງງາມອີ່ຫຼີເນາະພີ່ນ້ອງ. ເບິ່ງຫຼອດໄຟເພິ່ນແມ່ນນີ້ ປາດໂທ້ ພີ່ນ້ອງເອີຍ ນີ້ ທາງເມືອບ້ານ. ນີ້ບໍ່ຢາກໃຫ້ວ່າຄິດຮອດບ້ານຊິໄປໃສພີ່ນ້ອງ. ເລາະແຄມຖະໜົນນີ້ຄືແບບວ່າມີຕົ້ນຕອກຕົ້ນຕານນຳພີ່ນ້ອງ ມີທົ່ງໄຮ່ທົ່ງນາແບບສະໄຕແບບວ່າບ້ານບ່າວສົມໝາຍກໍຄ້າຍໆແບບນີ້ເນາະພີ່ນ້ອງເນາະ. ທາງເມືອບ້ານ ເອີຍ ນີ້ເນາະພີ່ນ້ອງ ຕົ້ນຕານເນາະ ປາດ ນີ້ໆ ໂອ້ ມີທັງງົວ ມີທັງຫຍັງນີ້ພີ່ນ້ອງເອີຍ ທຳມະຊາດອີ່ຫຼີ. ຄືແຖວນີ້ຄືຍັງອຸດົມສົມບູນຢູ່ເນາະ. ຍັງອຸດົມສົມບູນແບບ ຄືແບບທຳມະຊາດເລີຍນະ. ເພິ່ນຄືອະນຸລັກໄມ້ໄວ້ແດ່ ໄມ້ເປັນລາຄາໄດ໋ ໄມ້ນີ້. ປານວ່າບ້ານເຈົ້າຂອງພີ່ນ້ອງເອີຍ. ນີ້ ເບິ່ງນີ້ ຖະໜົນບ້ານເພິ່ນນະ ສີ່ເລນ ຖະໜົນຕ່າງຈັງຫວັດສາມເລນເນາະພີ່ນ້ອງ. ງາມໆເລີຍ. ແລ້ວກໍຈະມີແບບວ່າສະພານກັບລົດພີ່ນ້ອງເອີຍ ນີ້ໆໆ ໂອ້ໂຫ ນີ້. ຄລິບນີ້ບ່າວສົມໝາຍກໍຊິບໍ່ຕັດບໍ່ຕໍ່ເດີພີ່ນ້ອງເນາະ ຊິເອົາແບບພຽວໆໄປເລີຍເນາະ ແບບເບິ່ງນຳກັນໄປຍາວໆເລີຍເນາະພີ່ນ້ອງ. ນີ້ ໂອ້ໂຫ ວ້າວ ພີ່ນ້ອງ ນີ້ຄືເພິ່ນກັ້ນໄວ້ບໍ່ໃຫ້ລົດໄປຫາກັນເດ້ນີ້ເນາະ. ທາງໂຄ້ງ ທາງໂຄ້ງທາງຫຍັງເນາະ. ທຳມະຊາດເລີຍ ແບບທຳມະຊາດເລີຍພີ່ນ້ອງ. ເບິ່ງຕົ້ນໄມ້ ອັນນີ້ຄືໃບເພິ່ນລ່ວງເບິດແລ້ວເນາະ ໜ້າແລ້ງເດ້ເນາະ ຊິເຂົ້າໜ້າແລ້ງ ໃບໄມ້ລ່ວງເດ້ພີ່ນ້ອງ ລະດູໃບໄມ້ລ່ວງ. ແຕ່ກໍງາມເດ້ພີ່ນ້ອງເອີຍ ນີ້ເບິ່ງແມ່ ທຳມະຊາດດີເນາະ. ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ມີໝົດເມັດ ຄົບເບິດເລີຍເນາະ ທັງຕົ້ນໝາກພ້າວ ທັງຕົ້ນຕານ ພີ່ນ້ອງເອີຍ. ໄຮ່ນາ ພີ່ນ້ອງເອີຍ ນີ້ ເຕັມແລ້ວບໍ່ທັນຊ້ຳ. ເບິ່ງກັນນຳກັນໄປຍາວໆເນາະພີ່ນ້ອງເນາະ ຖະໜົນ ມີທັງທົ່ງໄຮ່ທົ່ງນາເດ້ພີ່ນ້ອງເອີຍ ຄົບຊຸດໄປເລີຍ ຕ່າງຈັງຫວັດນີ້. ບ້ານສະໄໝເກົ່າເລີຍເນາະ ສະໄໝເກົ່າໆ ໝູ່ບ້ານນີ້ນະ. ນີ້ພີ່ນ້ອງເອີຍ ນີ້ບໍ່ໃຫ້ວ່າຄິດຮອດບ້ານຊິໄປໃສເນາະ ມີແຕ່ທົ່ງໄຮ່ທົ່ງນາ ທຳມະຊາດອີ່ຫຼີພີ່ນ້ອງເອີຍ. ນີ້ເບິ່ງດູນີ້ ຕົ້ນຕອກຕົ້ນຕານກໍມີ ໂອ້ໂຫ ອີເຈ້ຍຄືຊິຫຼາຍເນາະ. ຄັກເລີຍ ເອົາດາງໄປກາງໄວ້ເນາະ. ແບບວ່າເຂົາໄປເອົາດາງໄປກາງໄວ້ ໄປກາງໄວ້ແບບ ຕີໄລ່ຢູ່ ຕີໄລ່ ມັນບິນລົງມາຕິດກັບກາງດາງເຮົານະ. ໂອ້ ອອນຊອນຖະໜົນພີ່ນ້ອງເອີຍ ພີ່ນ້ອງເອີຍ ນີ້ນາ ນີ້ໆ ຖະໜົນບ້ານເພິ່ນກໍແມ່ນງາມອີ່ຫຼີເນາະ. ຄືສະອາດອີ່ຫຼີເນາະ ແປ້ນເຮັດອັນເຫຼັ້ນຢູ່ນີ້. ຄັນແມ່ນລົດບໍ່ຫຼາຍ ຫຼືວ່າລົດໜ້ອຍໆນີ້ ເອົາສາດມາປູນອນຫຼິ້ນໄດ້ເລີຍ ບໍ່ຕ້ອງໃສ່ສາດ ລົງໄປນອນຫຼິ້ນໄດ້ເລີຍພີ່ນ້ອງເອີຍ. ບໍ່ມີຝຸ່ນບໍ່ມີຫຍັງເນາະ ເບິ່ງຊົງນະ ກ້ຽງປິດເລີຍ. ໂອ້ ໜ້າບັກຕານກໍມີເນາະພີ່ນ້ອງ ແຖວນີ້ມີໜ້າຕານເດ້ນີ້ເນາະ. ໂອ້ ໜ້າຊິເປັນແບບວ່າໜ້າຕານເນາະພີ່ນ້ອງເນາະ. ເຮັດນານຳ ເຮັດຕານຂາຍນຳ. ເຮັດຕານຂາຍ ເຮັດນານຳເນາະ. ໂອ້ ມັກອັນນີ້ເນາະ. ແກງບໍ່ທັນດອກ. ນີ້ຊົມບັນຍາກາດຖະໜົນຫົນທາງໄປນຳກັນຍາວໆເລີຍພີ່ນ້ອງ. ນີ້ມີແຕ່ ໂອ້ ໜ້າຕານພີ່ນ້ອງ ມີແຕ່ໜ້າໝາກຕານເນາະ ຄືວ່າ ນີ້ໆໆ ໂອ້ ນີ້ເນາະ ຄືອາຊີບແບບອາຊີບຊາວໄຮ່ຊາວນາແບບໜຶ່ງເນາະ ນີ້ເນາະ ໜ້າຕານເນາະ ມັນເປັນອາຊີບເລີຍເດ້ນີ້ເນາະ. ແມ່ນລະ ຂອງຝາກ ຂອງຝາກເດີພີ່ນ້ອງເອີຍນີ້. ມີແຕ່ຝັ່ງນີ້ ຝັ່ງພຸ້ນບໍ່ມີບໍ່? ມີທັງສອງຝັ່ງທາງເລີຍເນາະ. ຊິໄປຊື້ຄົນ ນີ້ ບໍ່ໄດ້ອອນຊອນອັນອື່ນດອກ ບ່າວສົມໝາຍນີ້ອອນຊອນຖະໜົນຫົນທາງບ້ານເພິ່ນນີ້ແຫຼະ ໃຫຍ່ກວ້າງຍາວ. ໂອ້ ແລ່ນໃຜແລ່ນມັນເດີພີ່ນ້ອງເອີຍ ບໍ່ຕ້ອງຢ້ານວ່າຊິແລ່ນສວນມາທາງນັ້ນ ມາເຕາະກັບໜ້າທາງນີ້ເນາະ ບໍ່ມີຢ້ານ ຕ້ອງມີແນວກັ້ນໄວ້ອີກເນາະ. ນີ້ ໂອ້ໂຫ ເພັດຊະບູນ ເພັດບູລີ ອີ່ຫຍັງນີ້. ໂອ້ ເນາະພີ່ນ້ອງ ເບິ່ງນຳກັນໄປຍາວໆເລີຍພີ່ນ້ອງ. ບ່າວສົມໝາຍກໍບັນຍາຍບໍ່ຖືກຄືກັນແຫຼະພີ່ນ້ອງ ມັນງາມອີ່ຫຼີເນາະ. ໂອ້ ຖະໜົນບ້ານເພິ່ນ ໂອ້ຍ ນີ້ຄືສຸດຍອດເລີຍ. ມີບ່ອນກັບຫຼອກກັບລົດພຸ້ນເດ້ພີ່ນ້ອງເອີຍ. ນີ້ ບ່າວສົມໝາຍກໍພາກເວົ້າກໍບໍ່ເກັ່ງເນາະ ຄວາມຮູ້ກໍບໍ່ຫຼາຍເນາະພີ່ນ້ອງເນາະ. ຢ່າພາກຕິພາກຊົມກັນເດີພີ່ນ້ອງເອີຍ. ເບິ່ງນຳກັນໄປຍາວໆນີ້ແຫຼະ ຄືຖ່າຍບັນຍາກາດໃຫ້ເບິ່ງຊື່ໆເດ້ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ຜູ້ໃດຮູ້ຖະໜົນເສັ້ນໃດເສັ້ນໃດກໍສະອຳເດ້ນີ້ເນາະ. ໂອ້ ມີ ມັນໄປໄກຫຼາຍປານນັ້ນບໍ່ຖະໜົນນີ້ ຮະ? ນີ້ພີ່ນ້ອງ ອີ່ຫຍັງນີ້ ສະອຳ ປະຈວບ ຄີລີຂັນບໍ່? ປະຈວບຄີລີຂັນ ຄີລີຂັນ. ອໍ ຊີລີເດ້ ເອົາເບິ່ງ ຜົມອ່ານເປັນຊີລີຂັນ. ໂອ້ ນີ້ເນາະ ກໍໜ້າຈະມີງານແມ່ນນີ້ເນາະ ນີ້ນະ ນີ້ ໜ້າຊິມີງານເນາະພີ່ນ້ອງ. ເພິ່ນຕົກແຕ່ງຫຼອດໄຟຫຍັງນີ້ຕາມຖະໜົນນີ້ເນາະ. ນີ້ໆ ວ້າວ ພີ່ນ້ອງ ລອດໃຕ້ສະພານນີ້ ຖະໜົນກໍງາມ. ພຸ້ນ ມາທາງນີ້ກໍສະພານນີ້ ວ້າວ ອີ່ຫຍັງນະ ວັດບໍ່ນະ ນີ້. ໂອ້ ສວຍງາມອີ່ຫຼີພີ່ນ້ອງເອີຍນີ້. ອັນນີ້ກໍຂູດໃໝ່ເດ້ນີ້. ໂອ້ ດຸສ້າງອີ່ຫຼີເນາະ. ບໍ່ດີກໍສ້ອມກ່ອນ. ໂອ້ ພີ່ນ້ອງເອີຍ ເບິ່ງບັນຍາກາດໄປນຳກັນຍາວໆເລີຍນີ້ ເທິງພູເທິງຜາພຸ້ນເນາະ.